ສະບາຍດີເດີທາງເອື້ອຍນາງເນາະ. ມັນຄືແຕ່ງຕົວງາມແທ້ເຮີ້ຍ ຊິໄປໃສນີ້ເນາະ? ມາແລ້ວ. ມາແລ້ວບໍ່? ນຶກວ່າຊິໄປ. ຢ້ານຖາມລາວຢູ່ວ່າ ຢ້ານລາວຕອບບໍ່ຕົງຄຳຖາມວ່າ. ເອົາ ເພິ່ນມີ ມັນກະຊິຊອດລົງມາກວ່າ ຊອດດຽວເລີຍ. ແມ່ນ ຕົວນີ້ກະແມ່ນມັນຊິມີແປ້ນນະ. ວ່າຊິໄປກະໄປຢູ່ນະ. ອັນນີ້ກະມາຄັ້ງແລກແຫຼະ. ຢູ່ກັບໃຜຊະ ທາງເອື້ອຍເພິ່ນຢູ່ກັບໃຜຊະນະ? ຢູ່ກັບໃຜຢູ່ເຮືອນ? ຢູ່ກັບລູກບໍ່? ເຮັດຫຍັງຊະຊຸມື້ຊຸວັນນີ້? ຖາມກ່ອນໄດ້ພີ່ນ້ອງເອີຍເນາະ ແນວບໍ່ໄດ້ມາແຕ່ດົນເນາະ. ເບິດອັນນັ້ນແຫຼະ ເບິດຕັດອ້ອຍແຫຼະ ຖືວ່າບໍ່ມີ ບໍ່ມີວຽກເນາະ. ແມ່ນ. ຊ່ວງຍາມນາພຸ້ນແຫຼະບາດ. ພຸ້ນແຫຼະ ເຂົາດຳນາພຸ້ນແຫຼະ. ດຳນາພຸ້ນແຫຼະບາດ. ເອົາ ພີ່ນ້ອງເອີຍ ມາຕໍ່ກັນຢູ່ເຮືອນນ້ອງແຕຄືເກົ່າເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນຄືເກົ່າເນາະ. ມື້ນີ້ກະພໍດີຫຼັງຈາກທີ່ມາເບິ່ງສະຖານທີ່ໝ່ອງຊິເຈາະນ້ຳເຈາະໃນໃຫ້ນ້ອງແຕ ຄືທາງບ່າວຈິດເພິ່ນນັ້ນແຫຼະພີ່ນ້ອງເອີຍ ກະຍັງບໍ່ທັນໄດ້ສະຫຼຸບເນາະວ່າຊິເອົາໝ່ອງໃດຫັ້ນນະ ມັນຕ້ອງໄດ້ໂທຖາມທາງນ້ອງແຕກ່ອນເນາະ. ຕ້ອງໄດ້ໂທຖາມເຈົ້າຂອງເຮືອນເພິ່ນກ່ອນຫັ້ນນະພີ່ນ້ອງເອີຍ. ກະພໍດີເພິ່ນຊິໄປຖາມເລື່ອງນ້ຳເລື່ອງໃນນຳແດ່ ວ່າຫຼັງຈາກທີ່ເຮົາເອົາສ້າງມາເຈາະນ້ຳແລ້ວນີ້ ຊິເອົານ້ຳຢູ່ໃສ ໃຫ້ໃຜແກ່ມາ ຫຼືວ່າຊິໄປເອົານ້ຳນຳເອື້ອຍນາງບໍ່ ຫຼືວ່າແນວໃດຊີ້ນະພີ່ນ້ອງເອີຍ. ເພິ່ນກໍເລີຍຈະໄປຖາມເບິ່ງເນາະວ່າຈະໄດ້ຄຳຕອບແນວໃດຫັ້ນນະພີ່ນ້ອງເອີຍເນາະ. ໄປເບິ່ງນຳກັນ ໄປຖາມໄປໄຖ່ເບິ່ງກ່ອນ ຫຼືວ່າແນວໃດເນາະພີ່ນ້ອງເອີຍ. ກະບໍ່ໄດ້ມາແຕ່ດົນເນາະ ກະເຮືອນຫຼັງນີ້ ຄອບຄົວນີ້ ແຕ່ກ່ອນນີ້ ບ່າວແສງກໍເຄີຍຊ່ອຍເພິ່ນຢູ່ພີ່ນ້ອງເອີຍເນາະ ຊື້ເຂົ້າຊື້ນ້ຳມາໃຫ້ເພິ່ນຢູ່ ແຕ່ປັດຈຸບັນນີ້ບໍ່ຮູ້ວ່າເພິ່ນໄປທາງໃດເນາະ. ນີ້ກະຄອບຄົວນີ້ກະບໍ່ຮູ້ໂຕນີ້ພີ່ນ້ອງເອີຍເນາະ ວ່າເຄີຍມີຜູ້ໃຫຍ່ທ່ານໃດຊ່ອຍ ເຮົາກະຍັງບໍ່ທັນຮູ້ໂຕນີ້ເນາະ. ໂທ້ ພີ່ນ້ອງເອີຍ ແຕ່ວ່າເອື້ອຍເພິ່ນຊິໄປວຽກບໍ່ຈັກຫຼອກຫັ້ນນະ. ມາເບິ່ງນຳກັນພີ່ນ້ອງເອີຍ ທາງອອກໄປພຸ້ນ ເຂົ້າມາບ້ານເອື້ອຍນາງນີ້ກະ ຫອມຫົວຕະກົບ ຮ້ອນໆເນາະ. ໂທ້ ທາງບ່າວແສງພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເດີທາງເອື້ອຍນາງເນາະ. ມັນຄືແຕ່ງຕົວງາມແທ້ເຮີ້ຍ ຊິໄປໃສນີ້ເນາະ? ມາແລ້ວ. ມາແລ້ວບໍ່? ນຶກວ່າຊິໄປ. ຢ້ານຖາມລາວຢູ່ວ່າ ຢ້ານລາວຕອບບໍ່ຕົງຄຳຖາມວ່າ. ເອົາ ເພິ່ນມີວຽກງານຫຍັງຫັ້ນນະ? ງານແຕ່ງຢູ່ໃນທາງ. ແຕ່ງບໍ່? ອໍ ງານແຕ່ງ. ເປັນໃດບ່າວຈິດ ລົມກັບເອື້ອຍເພິ່ນແລ້ວລະບໍ່? ກະເລື່ອງນ້ຳຫັ້ນແຫຼະບ່າວແສນ ເລື່ອງນ້ຳແຫຼະ. ດຽວອັນນ່າໃຫ້ກັບເອື້ອຍເພິ່ນຫາເບິ່ງແດ່ເດີເອື້ອຍເດີ ວ່າຊັ້ນຫັ້ນນະ. ເພາະວ່າເຮົາກະບໍ່ຈັກເນາະ ຈັກຊິໄປຫາຜູ້ໃດວ່າຊັ້ນຫັ້ນນະ. ຄົນແກ່ເດ້ເນາະ. ໜອງເດ້ ມັນມີໜອງມີຫຍັງບໍ່ແຖວນີ້ກະ? ມັນບໍ່ມີແຫຼະ. ບໍ່ມີໜອງບໍ່? ນ້ຳໃດແມ່ນ. ສ່ວນຫຼາຍກໍມີແຕ່ໄຫຼເນາະ. ແມ່ນ ເອົານ້ຳໃດ ແຕ່ວ່າບັນຫາຄືຄົນແກ່ ຄົນແກ່ຂັບລົດຂັບລາງແຫຼະ ເພາະວ່າຄ່າຟືນຄ່າໄຟກໍຄືຊິແບບວ່າເຮົາຊື້ເພິ່ນກໍຊິບໍ່ຫຼາຍປານໃດຫັ້ນນະ ບ່າວຈິດ. ໂອ້ ໃນຄວາມເປັນຈິງກໍຢາກໃຫ້ທາງເອື້ອຍນີ້ແຫຼະ ຍັງວ່າ ຄັນວ່ານັ້ນກໍຊິໃຫ້ ກໍລອງເບິ່ງ ຄັນວ່າມັນຊິພໍເນາະ ເຮົາກໍບໍ່ຮູ້ນະ. ຄັນຖ້າໄປເປີດແຕ່ລະເທື່ອຫັ້ນ ຄັນໄດ້ເປີດໃສ່ກະຖາງນີ້ຖືວ່າຢຸດພັກບໍ່ໄດ້ຫົດ. ກະຖ້າອີກປະມານຊົ່ວໂມງ. ອໍ ປະມານຊົ່ວໂມງແລ້ວເຮົາກໍຈະເປີດອີກ. ນ້ຳມັນເບິດບໍ່ເອື້ອຍ? ແມ່ນ. ແຕ່ວ່າມັນ ເຮົາເປີດ ຄັນວ່າເຮົາຊິເປີດແບບໄຫຼເລີຍແລ້ວມັນບໍ່ໄດ້ແບບ ມັນຕ້ອງໄດ້ພັກກ່ອນຊິບໍ່? ບາງທີມັນກໍຕັດໂລດແບບ ກໍຄືວ່ານ້ຳ ກໍຄືວ່າເຮົາເປີດນ້ຳມັນບໍ່ເບິດຈັກເທື່ອ ກໍຍັງວ່າເອົາຢູ່ນີ້ໂລດເນາະ. ແມ່ນ ມັນຂາດແລ້ວ ບັນຫາວ່າມັນຊິທັນບໍ່ຫັ້ນນະ. ຈັກ ກໍສົມມຸດວ່າແບບຄັນມີກະພຸຍແລ້ວແບບວ່າເປີດໃສ່ກະພຸຍແລ້ວແກ່ໄປໄວ້ ມື້ລະສອງພຸຍສາມພຸຍນະ ແບບເຮົານັ້ນໄວ້ກ່ອນໂລດ. ແຕ່ມັນກໍຊິຍາກອີກ ເພາະວ່າເຮົາບໍ່ມີຖັງອັນນີ້. ມັນຕ້ອງມີຖັງເກັບໄວ້ອີກເນາະ. ແມ່ນ. ມີຖັງເກັບໄວ້. ແມ່ນ. ຄັນໄປ ອົາຢູ່ບ່ອນອື່ນລະນ້ຳເຂົາໃຫ້ມັນຫຼາຍ. ນ້ຳເຂົາເຈົ້າມີເນາະ. ແມ່ນ. ບໍ່ໄດ້ ຈັ່ງວ່າກັນອີກເທື່ອພີ່ນ້ອງ ຕົວນີ້ນະ. ຍັງປຶກສາກັນອີກເນາະ. ຄັນວ່າມີຜູ້ແກ້ໃຫ້ກະໃຫ້ຜູ້ແກ້ ແມ່ນ ໃຫ້ຫາຄົນແກ້ເນາະ. ແມ່ນ ກໍຊິຖາມ ຖາມເບິ່ງ ເຮົາກະ ຊິລອງເບິ່ງ ຖາມເບິ່ງ ເຕີມນ້ຳມັນໃຫ້ເພິ່ນ ແລ້ວກະໃຫ້ເພິ່ນ ເຫັນເພິ່ນແກ່ມາຕອນນັ້ນ ອັນນີ້ຕອນບ່າວໂອເພິ່ນມາເຮັດຫຍັງ ມາເທຫຍັງ ເຫັນເພິ່ນຂັບລົດໄຖແກ່ມາຢູ່. ວ່າເຂົາເອົານ້ຳໃສ່ລົດໄຖ ແລ້ວກະເຫັນ ແລ້ວຊິຖາມເບິ່ງເຂົາວ່າເຂົາຊິແກ່ໃຫ້ບໍ່ ໄດ້ບໍ່ຫັ້ນນະ. ຄັນບໍ່ໄດ້ກໍເອື້ອຍກໍຊິໄປຫາເບິ່ງປະມານນີ້ແຫຼະ ລາວມີບໍ່ລົດແກ່ໃຫ້ ຫຼືແນວໃດຫັ້ນນະ. ອໍ ແຕ່ວ່ານ້ຳໃນນີ້ມີເນາະ. ອັນຖັງນັ້ນນະ ຖັງໄປໃສເນາະ ເຮົາຕັ້ງໄວ້ ປ້ານີ້ແຫຼະນີ້ ຄິດວ່ານະ. ເພາະວ່າມີທາງຜູ້ໃຫຍ່ເພິ່ນຊ່ອຍມາເດ້. ອໍ ປ້ານີ້ ຖັງຂອງອັນປ້າແກ້ວໃຊ່ບໍ່? ແມ່ນບໍ່? ປ້າແກ້ວ ປ້ານີ້ບໍ່? ແມ່ນ ປ້າປານ. ບໍ່ມີໃຜເຂົ້າມາເລີຍມື້ນີ້ເນາະ ມີແຕ່ມ້ອຍ. ມືດຟ້າມືດຝົນ ໃຜເຂົ້າມາເລີຍ. ແຕ່ເກົ່າເພິ່ນມາຊຸມື້ບໍ່? ກໍບໍ່ຮູ້ຄືກັນ ເພາະວ່າກໍບໍ່ຄ່ອຍຢູ່ ມັນ ບໍ່ໄດ້ຄ່ອຍຢູ່ບໍ່? ແມ່ນ. ຊ່ວງຈະມື້ຄືນຫຼັງກໍໄປເຮັດກິນງານແຕ່ງຢູ່ບ້ານນ້ອຍ. ເຮັດກິນຊີ້ແຫຼະ. ມື້ນີ້ຍັງດີຢູ່ ເຂົາບໍ່ຫາເຮັດກິນ ຄັນເຮັດກິນກໍເບິດມື້ແລ້ວ. ມື້ນີ້ໄປອັນ ເປັນຫຍັງເກາະ ມີແຂກຮັບເຊີນມື້ນີ້ເນາະ. ແມ່ນ ໄປກິນມື້ນີ້ເນາະ. ບໍ່ໄດ້ໄປຊ່ອຍວຽກເນາະ. ແມ່ນ ໄປຊ່ອຍວຽກ. ແຕ່ພຸ້ນແຫຼະ ຄືຊິຍັງບໍ່ທັນມາຕອນນີ້ເນາະ. ແຕ່ບ່າຍໂມງຈົນຄ່ຳປຶບ. ຈົນບິດ ອັນນີ້ແຮ່ງຕິ ຄືວ່າໄດ້ໄປງານກໍ ມັນກໍຄືວ່າແຫຼະພີ່ນ້ອງເນາະ. ຫາແລ້ວມັນກໍເນາະ ເຮົາກໍໄດ້ ໝູ່ກໍ ເຮົາກໍຕ້ອງໄດ້ໄປ ແມ່ນບໍ່ລະ? ແມ່ນ. ເຕັມທີ່ເລີຍ. ແມ່ນ ຄັນວ່າໝູ່ແບບເຊີນເຮົາໄປກິນ ເຮົາກໍຄືວ່າກິນແລ້ວ ມາໄດ້ ມາ ແມ່ນໆ ມັນກະຄົນລະແບບນະ. ແມ່ນ. ມີແຕ່ແນວນັ້ນແຫຼະ ມີແຕ່ຫາເບິ່ງເດີ. ໂດຍ ເພຈເຮົາເຈົ້າມີແລ້ວລະເນາະ. ຈັ່ງວ່າແຫຼະ ເອື້ອຍບໍ່ຈັກໜັງສື ແຕ່ວ່າຄັນບໍ່ເຫັນຮູບແລ້ວກໍບໍ່ຈື່ເນາະ. ບໍ່ໄດ້ຕິດຕໍ່ ບໍ່ໄດ້ຄ່ອຍນັ້ນເນາະ. ແມ່ນ ເຮົາບໍ່ຄ່ອຍຕິດຕໍ່ຫາກັນ ແລ້ວມັນກໍ ມັນບໍ່ຂຶ້ນ ໄປເນາະ. ແມ່ນ ມັນບໍ່ຂຶ້ນ ບາງເທື່ອກໍອາດຈະເປັນເພື່ອນຢູ່ ແຕ່ວ່າຫາກເຮົາບໍ່ໄດ້ຄ່ອຍຕິດຕໍ່ຫາກັນ ມັນກໍບໍ່ຂຶ້ນເດ້. ແມ່ນ ກໍບໍ່ເລັ່ງຂຶ້ນ ຕ້ອງໄດ້ຄົ້ນຫາເອົາແຫຼະ. ແມ່ເພິ່ນເປັນກໍແຊັດຫາເພິ່ນ ແລ້ວມັນກໍເຫັນຕະຫຼອດ ກໍເລັ່ງຂຶ້ນເນາະ. ແລະ ດຽວຊິເອົາເຟສໃຫ້ລາວ ພີ່ນ້ອງເນາະ ປະສານງານກັນຫັ້ນແຫຼະ ວ່າເປັນຈັ່ງໃດ ໄດ້ແລ້ວບໍ່ມື້ນີ້ ວ່າຊັ້ນນະ ເຮົາຈຶ່ງໄດ້ບອກເພິ່ນມາໂລດ ວ່າຊັ້ນນະ. ມີແບບໃດ ພ້ອມແບບໃດກໍເຮົາກໍຈັ່ງມາ. ຝົນຕົກແຮງບໍ່ເອື້ອຍ ຢູ່ທາງນີ້ມື້ຄືນນີ້? ຈົນວ່າຊິປົກນີ້ແຫຼະ ແຕ່ເຮືອນນີ້ມັນແບບມັນລົມແບບມັນເປັນພາຍຸແບບມັນມາວຸດໆ ແບບເປັນລູກເລີຍ. ມັນເປັນ ອັນກະຕູບນ້ອຍຫັ້ນ ດຽວນີ້ຫັ້ນຍັງບໍ່ຈັກແນວເຮັດ ມັນເພີງໄປເບິດເລີຍ. ລົມເປັນ ຍັງເຮັດບໍ່ໄດ້ ມາຫາເຂົາເຈົ້າມາຂຶ້ນມາລົບໃຫ້ ເພາະວ່າມັນໄປເບິດເລີຍ. ລົມເປັນຫົວເປັນຫົວເລີຍເນາະ. ແມ່ນ. ພາຍຸພາໄປບໍ່? ແມ່ນ. ຖືກແປວນະ ວ່າງ່າຍໆ ຖືກແປວນະ ຕຳຫຍັງກໍແມ່ນຫັກເພເບິດເລີຍເນາະ. ມື້ນີ້ຍັງພາກັນຮຸບອອກໄປນອນຢູ່ຕຽງນອກພຸ້ນ. ອໍ ໄປຫຼັງໜຶ່ງຢູ່ບ້ານ ຢູ່ບໍ່ໄດ້ດອກພຸ້ນ. ຫຼັງຄາປິວເນາະ. ພໍ່ຍັງວ່າຊິເປັນແນວນີ້ກໍຢ້ານ ໄປຢູ່ທາງໃດ ກໍຄືເວົ້າກັບລູກວ່າຊິອອກມາແຕ່ເຮືອນນີ້ ແລ້ວຊິໄປຢູ່ຕະລາງ ເຮືອນຫ້ອງ ໄປເນາະ ຊິໄປຢູ່ໃນຕະລາງ ໃຄແນ່ຄວາມຄິດຫັ້ນນະ. ໄປຢູ່ ມັນບໍ່ນັ້ນ ຍັງອັນຕະລາຍກວ່າເກົ່າເລີຍ ແລ້ວ ກໍບໍ່ຮູ້ແຫຼະ ຢູ່ໃນຕະລາງ ໄປຕິ ເນາະ ລີ້ບໍ່? ລີ້ຝົນບໍ່? ແມ່ນ ມັນບໍ່ຈັກທາງເຮັດເດ້ ສາ ຄືວ່າ ສົມມຸດວ່າແບບຢ້ານແບບມັນເຮັດມັນຕົກລົງມາເນາະ ອັນນີ້ມັນກໍຊິຊອດລົງມາ ຊອດດຽວເລີຍ. ແມ່ນ ຕົວນີ້ກໍແມ່ນມັນຊິມີແປ້ນນະ ແປ້ນບັງ ວ່າຊິພາກັນໄປຢູ່ນະ. ພີ່ນ້ອງເອີຍເນາະ ອັນນີ້ກໍມາຄັ້ງແລກແຫຼະ. ຢູ່ກັບໃຜຊະ ທາງເອື້ອຍເພິ່ນຢູ່ກັບໃຜຊະນະ? ຢູ່ກັບໃຜ ຢູ່ເຮືອນ ຢູ່ກັບລູກບໍ່? ເຮັດຫຍັງຊະຊຸມື້ຊຸວັນນີ້? ຖາມກ່ອນໄດ໋ພີ່ນ້ອງເອີຍເນາະ ແນວບໍ່ໄດ້ມາແຕ່ດົນເນາະ. ເບິດອັນນັ້ນແຫຼະ ເບິດຕັດອ້ອຍແຫຼະ ຖືວ່າບໍ່ມີ ບໍ່ມີວຽກເນາະ. ແມ່ນ. ຊ່ວງຍາມນາພຸ້ນແຫຼະບາດ ພຸ້ນແຫຼະ ເຂົາດຳນາພຸ້ນແຫຼະ ດຳນາພຸ້ນແຫຼະບາດ ຖ້າໄປຫາດຳນາ ລົກກ້າພຸ້ນແຫຼະບາດ ດຳນາ ຊ່ວງຍາມໄຮ່ຍາມນາ. ແມ່ນ. ລົກກ້າ ຈັກໜ້ອຍກໍຮອດແລ້ວນີ້ ຝົນເລີ່ມມາແລ້ວເນາະ. ຢາກໃຫ້ມັນຕົກໄວໆແດ່ຍັງ ວ່າ ບໍ່ ກໍໄຄແດ່ແຫຼະ ຫຼັງຈາກທີ່ວ່າມັນຮ້ອນມາຫຼາຍມື້ ບັດມັນຕົກແລ້ວກໍອາກາດກໍໄຄແດ່ ບັດນີ້ມັນກໍແບບເຮັດໃຫ້ເຮົາບໍ່ນັ້ນປານໃດ. ສອງສາມມື້ທີ່ຜ່ານມາ ບໍ່ວ່າສອງສາມມື້ນັ້ນເນາະ ເກືອບເປັນເດືອນພຸ້ນເດ້ເນາະ. ແມ່ນ. ທີ່ຜ່ານມາກໍຮ້ອນໆ ອີ່ຫຼີດອກ ຮ້ອນຈົນ ໄປຊີ້ແຫຼະ ບັດວຽກງານບັດມາເລື້ອຍໆ ກໍອົກອັ່ງຈົນ ໂອ້ ເນາະ. ຈັກແນວເຮັດ ເນາະ. ນັ້ນແຫຼະ ພີ່ນ້ອງເບິ່ງ ເດືອນ 6 ເດ້ ເດືອນ 6 ເດ້ນີ້. ແມ່ນແລ້ວ. ເດືອນ ອັນນັ້ນ ເດືອນອັນວ່ານັ້ນ ເດືອນ 4 ຢູ່ ຫາກບັດເດືອນຫຍັງກໍເພິ່ນເອີ້ນນະ. ເດືອນ 4 ສາກົນບໍ່? ແມ່ນນະ. ແມ່ນໆ. 4 ສາກົນ ເດືອນ 6 ລາວບໍ່? ເດືອນ 6 ລາວເລີຍເດ້ພີ່ນ້ອງເອີຍ. ເດືອນ 5 ເດືອນ 6 ລາວແລ້ວ. ເຮົາຊິໄດ້ດຳນາອີກມື້ເດ້. ເອີ ມາດຳ ໃຫ້ທາງເອື້ອຍແລ້ວເພິ່ນໄປດຳຊ່ອຍ. ເນາະ. ໄຫວຢູ່ບໍ່ແຫຼະເອື້ອຍນະ? ໄຫວແລ້ວ ໄຫວຢູ່ ພໍໄດ້ເງິນ. ເມື່ອຍທາງນີ້ໄຫວ ໂພດ ມີວຽກເຮັດເດ້ຕິ. ກໍເຊົາເມື່ອຍນະເຮົານະ. ອັນນີ້ວ່າກໍເປັນມື້ມານອນຢູ່ ຈັກຊິເຮັດຫຍັງ ວ່າງ່ວງແງງໆ ແລ້ວບໍ່ຈັກແນວເຮັດ. ມີວຽກເຮັດ ບັດຄືຄ່ຳໄວແດ່ເນາະ. ນັ້ນແຫຼະ. ຢູ່ຊື່ບັດເມື່ອຍ ເມື່ອຍເອົາຊື່ເດ້ ຢູ່ຊື່ກະ. ຕ່າງກັນຄືຊ່ວງໜຶ່ງ ແຄ່ນີ້ເຮົາໄປຕັດອ້ອຍໄປຄູ່ມື້ ຄູ່ມື້ກໍໄດ້ ບໍ່ໄດ້ເຮົາເມື່ອຍແຮງເຮົາກໍຈຶ່ງຢຸດ. ຕັດອ້ອຍຄູ່ມື້ຊ່ວງນັ້ນກໍໄດ້. ໄກບໍ່ເອື້ອຍ ຕັດອ້ອຍອະ? ກໍໄດ້ຢູ່ ໄປຕັດອ້ອຍຂາຍ 200 300. ເຂົາເຈົ້າມາຮັບເອົາບໍ່ ຫຼືວ່າເຮົາໄປເອງ? ໄປ ເຂົາມາເອົາ. ໄປເລີຍ. ເດ້ງເອົາ ເດ້ງເອົາໄໝ. ຮ້ອນບໍ່? ແມ່ນ. ມັນເຕືອນ ຄວາມຈຳເຕັມບໍ່ຈັກ. ບໍ່ແມ່ນ ເຕືອນ. ເອົາແຫຼະ ເນາະ ມີແຕ່ມີຫຍັງ ຫຼືວ່າຈັ່ງໃດກໍບອກແດ່ເດີເອື້ອຍເດີເນາະ ບອກແດ່. ຄິດວ່າ ວ່າຊັ້ນ ທາງເອື້ອຍນາງນີ້ແຫຼະ ຄັນວ່ານ້ຳໃນລາວມັນ ອັນນ່າ ສະດວກກະເອົາທາງລາວ ວ່າຊັ້ນ ມັນໃກ້ແດ່ ວ່າຊັ້ນນະ ພີ່ນ້ອງ. ຄັນວ່າມັນບໍ່ສະດວກກະໃຫ້ທາງເອື້ອຍລາວເນາະ ຫາໃຫ້ແດ່ເດີ ວ່າຊັ້ນນະ ພໍໄດ້ດຳເນີນການໃຫ້ມັນສຳເລັດແລ້ວໄວໆ ວ່າຊັ້ນ. ເພາະວ່າທາງເຮົາເອງນີ້ກະ ໂອ້ຍ ຕັ້ງແຕ່ນ້ອງເພິ່ນກັບລົງໄປ ອັນນ່າ ເຮືອນຜົວເພິ່ນເນາະ ເຮືອນແຟນເພິ່ນພຸ້ນແຫຼະ ເພິ່ນບໍ່ໄດ້ມາ. ຕັ້ງແຕ່ບ່າວຕຽງໄປສົ່ງຕອນນັ້ນ ບ່າວຕຽງບໍ່ໄປສົ່ງ? ແມ່ນ ໄອ້ຕຽງໄປສົ່ງ ຕອນທີ່ວ່າລາວ ອັນ ຜ່າຕັດຂານະ. ແມ່ນ ເພາະວ່າອອກມາແຕ່ໂຮງໝໍກໍມາຢູ່ນີ້ຊະ. ເພາະວ່າຊ່ວງນັ້ນຜູກແຂນກັບແມ່ເດ້ ຕຽງຮັບລາຄາ. ອັນນີ້ຈັ່ງວ່າ ເອີຍ ບັດນີ້ ບັດເຮົາຜ່າຕັດອອກນີ້ ຄືນ້ອງແຕເພິ່ນນີ້ ເພິ່ນຊິອອກຢູ່ໃສເນາະ? ບ່ອນເກົ່າຫັ້ນແຫຼະ. ຕ້ອງມາບ່ອນເກົ່າບໍ່? ຊິບ່ອນເກົ່າຫັ້ນແຫຼະເນາະ ຄັນວ່າ ມີງົບມີຫຍັງຫັ້ນແຫຼະ ຄັນວ່າມີງົບປະມານ ເພາະວ່ານ້ອງເພິ່ນກໍວ່າມັນເຈັບຢູ່ເດ້. ເຈັບແຂ້ງເຈັບຂາຢູ່ ເວລາຝົນຕົກ ຝົນດິນແບບນີ້. ເປັນເຫຼັກເລີຍ. ມັນກະ ຖ້າອາກາດເຢັນນີ້ແຮງແພ້ເດ້ ແຮງພິດເດ້. ເຄື່ອງ ເຄື່ອງ ເນາະ. ກໍເລື່ອງແບບນີ້ຫັ້ນບໍ່ແມ່ນເວົ້າເດີ ນີ້ຫັ້ນ ຂ້ອຍກະຜູ້ຊາຍຫັ້ນຫັກສາມເທື່ອເລີຍ. ຫັກຄືກັນ ແຂນນີ້. ໂອ້. ຫັກຄັກປານຫຍັງນີ້ແຫຼະ ຈອດເອົາ ແລ້ວເພິ່ນເຊົາແລ້ວ ແລ້ວບັດນີ້ອີກເບື້ອງນີ້ຫັ້ນສອງເທື່ອຫັກບ່ອນເກົ່ານະ. ຫັກເບິດສອງເລີຍໄດ໋. ໂອ້. ກະເພິ່ນກະເຊົາ ແຕ່ວ່າແບບຄັນຊິຍໍໜັກມັນກະຊິໄຂ້ຂຶ້ນເດ້ ຊ່ຳມັນແຂນເນາະ ແນວເຮົາຍໍຢູ່ແລ້ວ. ຄັນແບບຝົນຢາກຕົກແມ່ນຫຍັງມັນກະປວດຢູ່ແລ້ວ. ເອົາອອກແລ້ວບໍ່ເດັກ? ບໍ່ ບໍ່ໄດ້ໃສ່ເຫຼັກໃສ່ຫຼານະ ບໍ່ໄດ້ມີເງິນມາຈິ ບໍ່ໄດ້ນັ້ນແຫຼະ. ບໍ່ໄດ້ໃສ່ ບໍ່ໄດ້ທາມເຫຼັກໃສ່ເນາະ. ແຕ່ວ່າໝໍເຮົາຈອດທຳມະດາແຫຼະ. ແຕ່ບໍ່ໃສ່ເຫຼັກມັນກະປວດ ຂອງແນວມັນຫັກເນາະ. ແມ່ນ ຫັກຄັກປານຫຍັງນີ້ໄດ໋. ຕົກຫົວກະໄດຄັນໜຶ່ງກະຫັກ. ຄັນວ່າເພິ່ນຊິຫັກເນາະ. ແມ່ນ ຫົວກະໄດຄັນດຽວໜຶ່ງ. ເຮົາຕົກບໍ່ຖືກລາຍມັນກະ ຫ້ວຍ ມັນກະນັ້ນເລີຍເນາະ. ວ່ານີ້ແລ້ວລຸງບັດເພິ່ນບອກວ່າ ນີ້ນາງເອີຍ ວ່າລູກເຈົ້າແຂນຫັກ ບໍ່ວ່າ ວ່າໄປມື້ກີ້ນີ້ໂລດ ຢູ່ບໍ່ທັນໄດ້ເຫິງຊ່ຳນີ້ຊ້ຳ ລູກເອົາໄປຫຼິ້ນເຮືອນອັນຖຽງລຸງຫັ້ນ ລຸງບັດເອີ້ນບອກວ່າລູກອັນແຂນຫັກອີກແຫຼະ. ຄັນຊິເຈັບຕິ. ໂອ້ຍ ຂ້ອຍຈົນປວດຫົວຍັງວ່າ ຄັນຍັງວ່າມັນມີໝໍຈອດເດ້ ແຕ່ກີ້ຫັ້ນຂ້ອຍກໍຈອດເອົາ. ແຕ່ມັນກະຫັກ ມັນບໍ່ຄືແບບຫັກລົດຕຳລົດຊົນເນາະ ແບບມັນບໍ່ແຕກບໍ່ຫຍັງ ຫຼືແນວໃດແລ້ວເຮົາກໍບໍ່ມີເງິນ. ຄັນວ່າຊິໄປ ແລ້ວກໍມັນຫັກເປັນຂໍ້ໂລດນະ ວ່າໄດ້ກັນເນາະ ມັນກໍເລີຍວ່າຈອດກັນງ່າຍເນາະ. ແມ່ນ ຫັກຂໍ້ນີ້ແຫຼະ ແບບກະດູກ ມັນບໍ່ແມ່ນກະດູກໃຫຍ່ ແລະແບບກະດູກ ມັນຫັກ ມັນຫັກແຕກແບບເປັນຟອຍໄປເລີຍ ມັນກໍຈອດຍາກເດ້ວ່າຊັ້ນເນາະ. ແມ່ນ ຈອດເອົາກະຄະລຳແຫຼະລູກນະ. ເອົາຊະພີ່ນ້ອງເອີຍ ແຕ່ກີ້ນະຄິດວ່າ ເອົ້າ ວ່າຊັ້ນ ມື້ອື່ນນີ້ແຫຼະ ມື້ອື່ນນີ້ແຫຼະວ່າຊິມາເຈາະ ວ່າຊັ້ນ ພໍມາເບິ່ງຕາມຕົວຈິງເພິ່ນ ເອົ້າ ນ້ຳໃນເດ້ຊະ ນ້ຳໃນ. ຄັນເຮົາຮູ້ ເຮົາກໍຈັ່ງນັ້ນ. ແມ່ນ ແຕ່ຖ້າວ່າມີນ້ຳມີໃນເນາະ ຖ້າມັນຄົບມັນຫຍັງກ່ອນ ຈັ່ງຊິໄດ້ເຈາະຊະເດີພີ່ນ້ອງ. ເຮົາເປີດຢູ່ນີ້ວ່າຢ້ານມັນກະເບິດເນາະ ບໍ່ໄດ້ກັນເນາະ. ນ້ຳມັນ ຄືຍາມນ້ຳເດືອນນີ້ນະ ມັນ ຊ່ວງນີ້ມັນແຫ້ງເດ້. ມັນຢາກເບິດ ບໍ່ຄືຍາມຝົນເດ້ເນາະ. ຄັນປີກາຍນີ້ກັບປີຊືນນີ້ແຫຼະ ນ້ຳໃນນີ້ມັນບໍ່ບົກ ແບບວ່ານ້ຳມັນຫຼາຍ. ປີນີ້ມັນເນາະ ມັນແດດແບບມັນແລ້ງເກີນ. ຮ້ອນແຮງວ່າຊັ້ນ. ແມ່ນ ຮ້ອນຈົນວ່າຊິເປັນວິນພຸ້ນແຫຼະ. ຮ້ອນໆ ໃນປີນີ້ນະ ມັນແລ້ງ ມັນແລ້ງແຮງປີນີ້. ແມ່ນ ເປັນເດືອນພຸ້ນໃດ໋. ນ້ຳມັນກໍຂາດ. ນ້ຳ ຊ່ວງຍາມຝົນກໍ ໄຜກໍອົກເອກອົກເອກຄືກັນ. ແຕ່ມີແຕ່ເຮືອນຫຼັງດຽວນີ້ນະ ລຳບາກ. ເຮືອນສ່ຽວຂ້ອຍຢູ່ບ້ານນ້ອຍ ບ່ອນຂ້ອຍເຮັດນານຳກະ ນ້ຳກະໄຫຼແບບນີ້ແຫຼະ. ຖ້າວ່າມັນບໍ່ມີໜອງກະ ຄັນຖືກວ່າເຮືອນໃຜແບບເປີດນ້ຳແລ້ວມັນບໍ່ເບິດຈັກເທື່ອ ເຮົາກະໄປຂໍນຳເພິ່ນຫັ້ນນະ ເຮົາກະວ່າແລ້ວ ເຮົາກະຈັ່ງວ່າກັນບໍ່ໄດ້ນະ ຈັ່ງຄຸຍກັນກັບເພິ່ນລາວກໍໄດ້ ເອົາແບບໃດເນາະ. ຕໍ່ຖັງໜຶ່ງເທົ່າໃດຊີ້ນະ ກໍວ່າກັນໄປ. ຄຸຍໜຶ່ງ ພໍໄດ້ ເຮົາກໍເສຍຄ່ານ້ຳຄ່າໄຟຊ່ອຍເພິ່ນນັ້ນແຫຼະເນາະ ກໍໄດ້ເປີດກໍໄດ້ ຖ້າເພິ່ນເບິ່ງ. ຖ້າຄືວ່າມີໝ່ອງເປີດກໍຊິຍາກ ລົດໄຖຫຍັງກໍລົດເຈົ້າແຫຼະ. ເອົາລົດໄຖ ໄຫວຢູ່ບໍ່? ໄຫວ ເຈົ້າບໍ່ລົດໄຖດອກຕິ ເປັນຫຍັງເລີຍ ບໍ່ກ້າເລີຍຕິ. ບໍ່ກ້າເລີຍຕອນນີ້. ຢ່າວ່າ ຢ່າວ່າ. ໂອ້ ບໍ່ເຄີຍບັນທຸກໜັກເດ້ ນ້ຳໜັກເດ້. ໜັກ ໜັກເດ້ ບໍ່ຈິດເອີຍ. ມັນຈັກລິດວະ? ໂອ້ ເນາະ. ຮະ ຄຸຍນັ້ນມັນພັນບໍ່ຈັກບໍ່? ໂອ້ 500 ບໍ່? 500 ລິດໄປຈັກບໍ່? ເອົາລົດໄຖດີກວ່າ ມັນໃສ່ຢູ່ນີ້ລົດໄຖ. ບໍ່ແນະນຳຂ້ອຍກໍຢ່າຕິ. ໂອ້ຍ ຢ່າວ່າ ຢ່າວ່າເຈົ້າແບບວ່າ ຢ່າວ່າມັນບໍ່ມີໄດ້ໃຊ້ໄດ້ຊັ້ນເນາະ. ມີໄດ້ໃຊ້ໄດ້ເນາະ ເອົາລົດໄຖຕິ ລົດໄຖ ລົດໄຖມັນສາຍປືນຢູ່ເດ້ເນາະ. ນີ້ກໍວ່າຈິດເອົາລົດໄຖມາແຕ່ບ້ານພຸ້ນແຫຼະເນາະ. ໂອ້ຍ ໄປດອກເອີຍ ໄປຊະເດີເອີຍເດີ. ໂດຍ ໂດຍ. ເບິ່ງໆ ບໍ່ໄດ້ມີແນວຕ້ອນຊ້ຳມື້ນີ້ນະ. ໂອ້ຍ ເອົາເບິ່ງກ່ອນ. ໃຈຂອບໃຈຫຼາຍໆ ເອີຍ ຖາມໄຖ່ເບິ່ງນີ້ແຫຼະເນາະ ເປັນຈັ່ງໃດກະ ດົນມາເທື່ອໜຶ່ງພີ່ນ້ອງ. ເລັກໆນ້ອຍໆ ພໍໄດ້ຊື້ ຄືບໍ່ໄດ້ເປັນຫົວເດີເດີ. ໂອເຄ ຂອບໃຈ ແມ່ນ ໂອ້ຍ ໄດ້ລະເບິ່ງນີ້ ບໍ່ໄດ້ໄປໂຮງຮຽນເນາະ ຍັງເຂົ້າໂຮງຮຽນຢູ່ຫວາ? ໂດຍ ໂດຍ ວັນຈັນມື້ອື່ນນີ້ແຫຼະ. ອໍ ໂອເຄ ພີ່ນ້ອງເນາະ. ໂດຍ ໂດຍ. ມີຫຍັງຢາກຖາມເພິ່ນເພີ່ມເຕີມກໍວ່າ ບໍ່ແຊນເອີຍ. ໂດຍ ບໍ່ມີແລ້ວ ຂ້ອຍກໍ ມີແລ້ວຕິ. ຖາມໄດ້ເດ້ ຖາມບໍ່ໄດ້ເດ້ວ່າລາວເຮັດຫຍັງຢູ່ ເຮັດຫຍັງກໍໄດ້. ພີ່ນ້ອງເອີຍ ກໍມານຳດຽວກັນນັ້ນແຫຼະເນາະ ເພິ່ນມາຄຸຍເລື່ອງນ້ຳ ເລື່ອງນ້ຳເລື່ອງໃນນີ້ ເພິ່ນຊິເຈາະນ້ຳໃຫ້ນ້ອງແຕ. ແມ່ນໆ. ກໍໄດ້ຕິດຕໍ່ກັນຢູ່ບໍ່ກັບເພິ່ນ ກັບນ້ອງແຕ ກໍໄດ້ໂທໄດ້ຖາມໄຖ່ກັນຢູ່ບໍ່? ບໍ່ໄດ້ ເພິ່ນບໍ່ໄດ້ຄ່ອຍໂທມາ ບໍ່ໄດ້ໂທມາຈັກເທື່ອເລີຍນະ. ຕັ້ງແຕ່ເພິ່ນນັ້ນ ບັດພໍ່ລາວຢູ່ໃສຊັ້ນນະ? ເອີ ກໍບໍ່ຮູ້ຄືກັນ. ພໍ່ແມ່ນຢູ່ພຸ້ນ ຢູ່ບ້ານນັ້ນພຸ້ນ. ບໍ່ຮູ້ວ່າໃຜຢູ່ທາງໃດເລີຍ. ບ້ານເມຍ. ແຕ່ບໍ່ໄດ້ກໍເຮົາບໍ່ໄດ້ຕິດຕໍ່ຫາກັນ ເຮົາກໍບໍ່ຮູ້ວ່າ ແມ່ນ ໃຜຢູ່ໃສຢູ່ໃສເນາະ. ກະເພິ່ນກໍມາຢູ່ຊ່ວງໜຶ່ງ ກໍມາອັນ ຊ່ວງຂ້ອຍໄປຕັດອ້ອຍເນາະ ຊ່ວງຂ້ອຍໄປຕັດອ້ອຍແລ້ວກໍມາ ບ່າວໂອ ແລ້ວກໍອ້າຍເພິ່ນນັ້ນເດ້ ບ່າວຫຍັງ ບ່າວໂອບໍ່? ບ່າວໂອ ບ່າວບອດບໍ່? ແມ່ນໆໆ ບອດນັ້ນແຫຼະ ເພິ່ນມາຊ່ວງນັ້ນວ່າໃຫ້ນ້ອງກະແຕມານີ້ແຫຼະ ແຕ່ຂ້ອຍກໍເລີຍມາມື້ນັ້ນ ມັນຄ່ຳມັນມືດ ຂ້ອຍກໍເປັນວິນອ້າຍ. ອໍ ແບບເຮົາໄປຕັດອ້ອຍ ມັນແດດຊ່ວງນັ້ນເນາະ. ກໍໜ້າຊິເຂົ້າໃຈແບບຄົນທີ່ວ່າຂີ່ລົດຂີ່ລາງມີແອແທ້ໆ ຍັງພໍແຮງ. ເຮົາໄປຢືນຕັດອ້ອຍຕາກແດດ ອ້ອຍໄຟໄໝ້ ມັນຮ້ອນດີໆໃດ໋. ມັນຢູ່ໃສທີ່ວ່າອ້ອຍໄຟໄໝ້ຫັ້ນ. ຮ້ອນ ເຮືອນອ້ອຍຫັ້ນ ຮ້ອນດີໆໃດ໋ເນາະ. ເປັນວິນມາ. ບາດນີ້ຍັງບໍ່ທັນ ເປັນຈັ່ງໃດຊະ ຄືຊ່ວງໜຶ່ງຄືວ່າບໍ່ສະບາຍ? ແມ່ນ ໄປອາບນ້ຳອາບໃນແລ້ວ ໄປແລ້ວເພິ່ນກໍຈະໄປທາງໃດວ່າ ນ້ອງກະແຕໄປທາງໃດ ແລ້ວໄປນອນເຮືອນບ່າວໝານ ເອີ ກໍຢ່າວ່າ. ເອີ ຊັ້ນເຮົາກໍບໍ່ຈັກແນວຊິເວົ້ານຳເນາະ. ຫາໄປແລ້ວເນາະເອີຍເນາະ. ແມ່ນ ໄປເຮັດໄປຫາໄປ. ຂ້ອຍກໍວ່າຂ້ອຍສູ້ໄດ້ບໍ່ຈິດເອີຍ. ຖືວ່າ ຄັນເຮົາຢູ່ໄປກໍຄືວ່າຈັກຊິເຮັດຫຍັງພີ່ນ້ອງ ບ້ານເຮົາ ໜຶ່ງມາກໍຄືແບບຜູ້ໃຫຍ່ເຫັນແຫຼະເນາະ. ແຕ່ເບື້ອງຕົ້ນຂ້ອຍກໍຢູ່ກະທ່ອມນ້ອຍໆ ບ່າວຕຽງມາຊ່ອຍຂ້ອຍນະ ຂ້ອຍກໍ ຢູ່ໝ່ອງໃດເອີຍ ຕະກີ້ ຈຸດນີ້ບໍ່? ຈຸດນີ້ບໍ່? ໃສ? ຢູ່ເຈົ້າ ຕອນເຈົ້າຢູ່ຕະກີ້ຢູ່ທາງຫຼັງບ້ານພຸ້ນບໍ່? ບໍ່ ກະຕູບຫັ້ນແຫຼະ ອັນຕ່າງອັນນີ້ ເພາະວ່າຕະກີ້ເພິ່ນຊິຊື້ໃຫ້ໜ້ອຍໜຶ່ງ ເຄິ່ງໜຶ່ງນີ້ເດ້ນີ້ ດິນຫັ້ນ ຕອນອອກມາຊື້ແລກ. ຖືວ່າໄດ້ຫຼາຍປີເຕີບແລ້ວເດ້ນີ້ເນາະ. ໄດ້ 4-5 ປີແລ້ວ. ຕັ້ງແຕ່ເລີ່ມແລກພີ່ນ້ອງ. ແມ່ນ ໄດ້ 5 ປີແລ້ວ 5 ປີຍ່າງເຂົ້າມາ 4 ປີເຕັມ. ກໍເຫັນຢູ່ໃນຄລິບ ກໍເບິ່ງຢູ່ຕອນນັ້ນກໍພີ່ນ້ອງ ວ່າແຊນກໍໄດ້ ແຕ່ວ່າຕອນນັ້ນນະຍັງບໍ່ທັນໄດ້ມີຄລິບ ຍັງບໍ່ໄດ້ມີຊ່ອງມີຫຍັງນະ ຕອນນັ້ນກໍຕິດຕາມວ່າແຕ່ເພິ່ນຢູ່ ເຫັນເພິ່ນເຮັດ. ແມ່ນ ເຫັນ ເພິ່ນມາຊ່ອຍເອື້ອຍນາງນີ້ແຫຼະ ກໍຕິດຕາມເບິ່ງຢູ່. ເຫັນແຕ່ບ່າວຕຽງລາວມາ ມາມື້ລະກໍໄດ້ ສາທຸ ກໍໄດ້ ໄດ້ໝ່ອງຢູ່ໝ່ອງເຊົາເນາະ. ມີບ່ອນຢູ່ບ່ອນເຊົາ ເຮົາກໍ ບ່າວຕຽງ ແລ້ວກໍທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ແມ່ນ ເຮົາກໍດີໃຈແຫຼະ ຄັນບໍ່ພໍ້ກັນກັບບ່າວຕຽງ ເຮົາກໍບໍ່ມີມື້ນີ້. ກັບຜູ້ໃຫຍ່ເພິ່ນບໍ່ຊ່ອຍ ເພິ່ນບໍ່ເຫັນໃນຊ່ອງບ່າວຕຽງ ເຮົາກໍບໍ່ໄດ້ຢູ່ເຮືອນແບບນີ້ອີກ. ການຊິຢູ່ຕູບນັ້ນຕະຫຼອດຊີວິດ ເປັນຈັ່ງໃດເດ້ເນາະ. ແມ່ນ ບໍ່ຮູ້ວ່າ ມັນຊິຮອດຊ່ຳນີ້ບໍ່ ຫຼືບໍ່ຫັ້ນນະ. ຄືວ່າການຫາເງິນ ການຫາເງິນຢູ່ບ້ານເຮົາມັນກໍຍາກເນາະ ເນາະ. ແມ່ນ ຄືເຮົາເຫັນ ຄືປັດຈຸບັນຊີ້ແຫຼະ ເຮົາມີເຮືອນມີຊານຢູ່ແລ້ວ ແຕ່ວ່າເຮົາຫາເງິນຫາຄຳໃຊ້ໃນຄອບຄົວກໍຍັງແບບບືນແລ້ວນະ. ແມ່ນ ຍັງບໍ່ແມ່ນງ່າຍແລ້ວນະເນາະ. ແມ່ນ ເຮົາ ເຊັ່ນວ່າແບບ ຫາມາເກັບມາແບບເຮັດເຮືອນເຮັດຊານ ຊື້ແນວມັນແບບໃຫຍ່ໆຊີ້ນະເນາະ. ແມ່ນ ມັນກໍຖືວ່າຍາກຢູ່ແຫຼະພີ່ນ້ອງເອີຍ. ມັນບໍ່ໄດ້ ກໍແບບເຮົາຢາກໄດ້ແບບແນວໃຫຍ່ໆ ກໍໄດ້ແຕ່ພໍໄດ້ໃຊ້ຈ່າຍໃນ ໃຊ້ຈ່າຍຄອບຄົວ ບັດພໍນີ້ກໍຍັງພໍແຮງນະ ວ່າແລ້ວກໍ ແມ່ນ ຍັງດີຢູ່ ຂ້ອຍກໍໄດ້ ຍັງດີ ຍັງວ່າສາທຸ ເພິ່ນຊ່ອຍມາໃຫ້ຂ້ອຍມືນຕາອ້າປາກ ໄດ້ບ່ອນຢູ່ ພໍໄດ້ບືນໄປເຮົາກໍເນາະ. ແມ່ນ ເພາະວ່າເຮົາກໍບໍ່ຄິດ ແລະບ່ອນຢູ່ອີກ ແບບເຂົ້ານ້ຳເຮົາກໍໄປຫາໄດ້ ເຮົາກໍຊື້ກິນ. ໂດຍ ເພາະວ່າເຮົາກໍເຂົ້າໃຈວ່າເຮົາກໍບໍ່ມີໄຮ່ມີນາ ພໍ່ແມ່ບໍ່ມີມູນມີມັງໃຫ້ເນາະ. ເຮົາກໍຕ້ອງສູ້ຕ້ອງດີ້ນລົນໄປຊີ້ແຫຼະ. ແມ່ນ ຈຶ່ງຢູ່ໄປຊີ້ ຍັງວ່າ ບ່າວຕຽງຖາມວ່າ ເອື້ອຍ ສົມມຸດວ່ານັ້ນ ເຈົ້າຊິຂາຍບໍ່ດິນນີ້ ຄັນຖ້າວ່າຄືຄູ່ມື້ນີ້ ແຕ່ຫຼັງມາຮອດມື້ນີ້ຫັ້ນ ຄັນບໍ່ແງບໆແຮງ ແບບບໍ່ຈຳເປັນແຮງ ຂ້ອຍບໍ່ຂາຍ ຂ້ອຍຊິປະມ້ຽນໃຫ້ລູກໃຫ້ຫຼານຂ້ອຍມ້ຽນຢູ່ນີ້. ໃຫ້ລູກໃຫ້ເຕົ້າຢູ່ຕໍ່ໄປເນາະ. ແມ່ນ ຂາຍໄປແລ້ວຈັກຊິໄປຢູ່ໃສອີກເນາະ. ຂາຍໄປແລ້ວເຮົາຊິໄປຊື້ຢູ່ໃສ ໄປຊື້ຢູ່ໃສ ຢູ່ໃສບັດນີ້ເນາະ. ແລ້ວເຮົາຊິເອົາເງິນໃສໄປຊື້ເນາະ ເພື່ອຊິໄປເຮັດໄປສ້າງ ເລີ່ມຕົ້ນໃໝ່. ໂອ້ຍ ມັນບໍ່ແມ່ນງ່າຍໆເນາະ ບໍ່ແມ່ນເລື່ອງງ່າຍໆ ພີ່ນ້ອງເອີຍ. ເຮົາຊິໄປຊື້ໃໝ່ເຮັດໃໝ່ມັນບໍ່ໄດ້. ເຈົ້າ ຄູ່ມື້ນີ້ກະເຕັກໄປສັ່ງກະມັນທຸກສິ່ງທຸກຢ່າງມັນກະແພງໄປເບິດເນາະ. ແມ່ນ ນັບແຕ່ ເຄື່ອງຂອງ ແປ້ງນົວຫັ້ນນະ ເບິ່ງຊຸດຄູ່ມື້ນີ້ຫັ້ນເຈົ້າ ໄປຈັ່ງໃດກະມັນແພງແລ້ວມັນບໍ່ໄດ້. ໂດຍ ກະຍອມ. ໂອເຄແຫຼະ ແລ້ວຊະເອື້ອຍເດີ ຢູ່ດີມີແຮງ. ໂດຍ ມາ ໄດ້ມາແລ້ວກະມາຢ້ຽມມາຖາມ ມາຖາມໄຖ່ຫັ້ນແຫຼະພີ່ນ້ອງ ກະບໍ່ໄດ້ມີຫຍັງມາຝາກມາຕ້ອນນະພີ່ນ້ອງເນາະ. ໂອ້ຍ ບໍ່ເປັນຫຍັງ ມາຢ້ຽມກັນກະຍັງ ມາຢ້ຽມມາຢາມແດ່ ພໍມາຖາມໄຖ່ຢູ່ດີມີແຮງບໍ່ ຫຼືວ່າຈັ່ງໃດເນາະ ກໍຖາມກັນໄປຫັ້ນແຫຼະພີ່ນ້ອງເອີຍ. ເອົາ ອັນນີ້ກໍໄວ້ຊື້ນ້ຳຊື້ໃນກິນເດີເອື້ອຍເດີ ບໍ່ມີຫຍັງໃຫ້ເດ້ ບໍ່ມີຫຍັງຕ້ອນເນາະ. ໂອ້ຍ ອັນນີ້ກໍຍັງຂ້ອຍນີ້ແຫຼະຢາກອາຍຊຸມເຈົ້າ. ເອົ້າເນາະ ອາຍຫຍັງເອີຍ ມາບັດມາຫຼິ້ນບັດເຮົາໃຫ້ເນາະ. ມາຖາມມາໄຖ່ນີ້ແລ້ວເນາະ ຈິດໃຈອັນມາຖາມມາແວ່ກັນ ຂ້ອຍກໍດີໃຈຄືກັນ. ຖາມໄຖ່ກໍດີໃຈແລ້ວເນາະ. ໂດຍ ບໍ່ເປັນຫຍັງ ພີ່ນ້ອງ ຢູ່ດີມີແຮງເດີເອື້ອຍເດີ. ປີໃໝ່ແລ້ວກໍໃຫ້ລ່ຳໃຫ້ລວຍເດີ ໂດຍ ຄອບຄົວກັບບ່າວຈິດ ເບິດທັງສາມແຫຼະ ມານີ້ກໍໄດ້ສຸຂະພາບຮ່າງກາຍແຂງແຮງ. ອ້າວ ຢູ່ດີມີແຮງຄືກັນ ທາງເອື້ອຍກໍໄດ້. ສາທຸ ໂດຍ ໂດຍ ເອົາ ສູ້ໆຕໍ່ໄປເນາະ. ໂດຍ ໄປ ທາງເຮົາກໍຊິໄດ້ລ່ຳລາໄປກ່ອນພີ່ນ້ອງເອີຍ. ເລື່ອງນ້ຳເລື່ອງໃນກໍຈັ່ງຄ່ອຍວ່າກັນເນາະ. ໂດຍ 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 ສະບາຍດີເດີເອື້ອຍເດີ. ໂດຍ ເລື່ອງເຟສກະ ເອົາ ພີ່ນ້ອງເອີຍເນາະ ໄປ ກະຈະຂໍໂຕກ່ອນພີ່ນ້ອງ ບໍ່ມີຫຍັງຫຼາຍເນາະ ມາຖາມມາໄຖ່ທາງເອື້ອຍເພິ່ນ ຖາມຂ່າວຖາມຄາວເພິ່ນນັ້ນແຫຼະເນາະ ບໍ່ໄດ້ມາພໍ້ມາຖາມກັນແຕ່ດົນ ມີໂອກາດແລ້ວກໍເລີຍຖາມໄຖ່ເພິ່ນໄປເລີຍ ພໍດີທາງບ່າວຈິດເພິ່ນຈະຄຸຍກັນເລື່ອງນ້ຳເລື່ອງໃນຫັ້ນແຫຼະພີ່ນ້ອງເນາະ ກໍເລີຍຖາມໄຖ່ເພິ່ນໄປເລີຍເນາະ ວ່າຢູ່ດີກິນຢູ່ຈັ່ງໃດ ຢູ່ດີມີແຮງບໍ່ ຫຼືວ່າຈັ່ງໃດເນາະ ມາຖາມມາໄຖ່ກັນໄປ. ໄປລ່ຳລາໄປກ່ອນ ຢູ່ດີມີແຮງເດີພີ່ນ້ອງເດີເນາະ ຜິດພາດຈັ່ງໃດກະຂໍໂທດຂໍອະໄພເນາະ. ສຳລັບມື້ນີ້ກະສະບາຍດີເດີພີ່ນ້ອງເດີ.